ກົດລະບຽບຂອງບໍລິສັດ, ບໍລິສັດມີນະໂຍບາຍໃນການແບ່ງເງິນປັນຜົນໃນອັດຕາສ່ວນບໍ່ຫຼຸດ 50% ຂອງກຳໄລສຸດທິ ພາຍຫຼັງຫັກສ້າງເປັນຖັງສຳລອງຕາມລະບຽບການ ແລະ ຖັງສຳລອງອື່ນໆ ຖ້າມີ ໃນແຕ່ລະປີ, ຊຶ່ງການແບ່ງເງິນປັນຜົນຈະຂຶ້ນຢູ່ກັບສະພາບເສດຖະກິດ ແລະ ແຜນການລົງທຶນຕ່າງໆໃນອະນາຄົດ. ບໍລິສັດມີກຳໄລສຸດທິຈາກຜົນການດຳເນີນທຸລະກິດຂອງບໍລິສັດປີ 2018 ເປັນຈຳນວນທັງໝົດ 74.79 ຕື້ກີບ. ສະເໜີກອງປະຊຸມຜູ້ຖືຫຸ້ນພິຈາລະນາ ແລະ ອະນຸມັດຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດຂອງບໍລິສັດ 6 ເດືອນທ້າຍປີ 2018 ພາຍຫຼັງການຫັກຖັງສຳຮອງຕາມລະບຽບການ ແລະ ຈາກເງິນສະສົມໄວ້ໃຫ້ຊຸມປີຜ່ານມາ ໃຫ້ແກ່ຜູ້ຖືຫຸ້ນທີ່ມີລາຍຊື່ຢູ່ໃນປຶ້ມບັນຊີຜູ້ຖືຫຸ້ນ ໃນວັນທີ່ປິດປຶ້ມບັນຊີຜູ້ຖືຫຸ້ນ ເພື່ອກຳນົດສິດຂອງຜູ້ຖືຫຸ້ນໃນການໄດ້ຮັບເງິນປັນຜົນໃນວັນທີ 24 ເມສາ 2019 ໃນອັດຕາຫຸ້ນລະ 160 ກີບ, ລວມເປັນເງິນປັນຜົນຈ່າຍທັງໝົດແມ່ນ 268.68 ຕື້ກີບ ແລະ ກຳນົດຈ່າຍເງິນປັນຜົນວັນທີ 9 ພຶດສະພາ 2019. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ, ການສະເໜີຈ່າຍເງິນປັນຜົນຂອງບໍລິສັດ ແມ່ນຖືກປະຕິບັດຕາມນະໂຍບາຍການຈ່າຍເງິນປັນຜົນຂອງບໍລິສັດ ແລະ ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນພິຈາລະນາອະນຸມັດຈ່າຍເງິນປັນຜົນດັ່ງກ່າວ. ທ່ານຜູ້ຖືຫຸ້ນທ່ານໃດມີຄຳຖາມເນາະ ສາມາດຖາມໄດ້ກ່ຽວກັບວາລະນີ້ເນາະ. ຖ້າຫາກບໍ່ມີທ່ານໃດແລ້ວ, ຂ້າພະເຈົ້າສະເໜີກອງປະຊຸມພິຈາລະນາ ແລະ ອະນຸມັດການຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນທ້າຍປີ 2018. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ຖ້າຫາກທ່ານຜູ້ໃດບໍ່ເຫັນດີ, ກະລຸນາຍົກບັດຂຶ້ນສູງໆ ເພື່ອໃຫ້ເຈົ້າໜ້າທີ່ຂອງບໍລິສັດໄດ້ເກັບບັດລົງຄະແນນສຽງຈາກທ່ານເນາະ. ຂໍເຊີນ. ກະລຸນາລໍຜົນນັບຄະແນນໜ້ອຍໜຶ່ງເນາະ. ທາງກອງເລຂາກຳລັງຄຳນວນ. ເຈົ້າ, ການນັບຄະແນນສຽງສຳເລັດແລ້ວເນາະ, ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງໃນລຸ້ນນີ້. ເຫັນດີ 1,519,334,938 ສຽງ, ເທົ່າກັບ 100% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ບໍ່ເຫັນດີ ບໍ່ມີເນາະ, ກໍຖືວ່າເປັນ 0%. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບວ່າ ກອງປະຊຸມມີມະຕິເປັນເອກະພາບຮັບຮອງອະນຸມັດຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດ 6 ເດືອນທ້າຍປີ 2018 ດ້ວຍຄະແນນສຽງ 1,519,334,938 ສຽງ, ເທົ່າກັບ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ຂໍຂອບໃຈ.